ເດ້ທຸກຄົນ ຕອນນີ້ເຂົາເຈົ້າມ້າງປະຕູແລ້ວ ຕ້ອງໄດ້ມ້າງປະຕູນີ້ ຈັ່ງເອົາລົດເຂົ້າໄດ້. ນີ້ແຫຼະວິທີການທີ່ເອົາລົດເຂົ້າຫ້າງໃຫຍ່ ຕ້ອງໄດ້ມີມ້າງປະຕູກ່ອນ. ມາເລີຍ ມາເລີຍ. ມາເລີຍ ມາເລີຍ. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນເດີ. ມື້ນີ້ເຮົາຈະມາອອກບູດຢູ່ທີ່ພາກຊັນທຸກຄົນ ແຕ່ວ່າມື້ນີ້ແມ່ນຂົນເຄື່ອງມາກ່ອນ ຂົນເຄື່ອງມາກ່ອນ ແລ້ວມື້ອື່ນເຮົາຈະໄດ້ເອົາລົດມາໂຊ ແຕ່ມື້ນີ້ແມ່ນເອົາເຄື່ອງມາ. ລົດແມ່ນຈະໄດ້ເອົາເຂົ້າທາງນີ້ແຫຼະທຸກຄົນ ຖ້າເບິ່ງມື້ອື່ນວ່າພວກເຮົາຊິເອົາເຂົ້າຈັ່ງໃດເນາະ ຊິເຂົ້າວິດບໍ່ຫຍັງ ຖ້າຕິດຕາມເບິ່ງມື້ອື່ນທຸກຄົນ. ແຕ່ຕອນນີ້ເຮົາເອົາເຄື່ອງເຂົ້າໄປກ່ອນ. ດຽວຂໍອະນຸຍາດຂົນເຄື່ອງກ່ອນທຸກຄົນ. ຕອນນີ້ເຮົາກໍເອົາເຂົ້າມາແລ້ວທຸກຄົນ ເຄື່ອງ. ມື້ອື່ນເຮົາກໍຊິໄດ້ເອົາລົດມາ ແຕ່ມື້ນີ້ເຮົາມາຕຽມທຸກຄົນ. ໄປ ດຽວເຮົາຕຽມສະຖານທີ່ໄວ້ກ່ອນທຸກຄົນ. ຖືວ່າເສັດສົມບູນທຸກຄົນ ເສັດສົມບູນ. ມີແຕ່ວ່າມື້ອື່ນ ມື້ອື່ນແລ້ວຊິໄດ້ເອົາລົດມາລົງປະມານສີ່ຄັນ ບໍ່ຮູ້ວ່າໄດ້ບໍ່ນີ້ທຸກຄົນ ເພາະວ່າຊິເອົາລົດມາສີ່ຄັນເດ້ ປະມານນີ້. ເຄີຍເອົາມາແຕ່ລະເທື່ອຫັ້ນສາມ ຫຼືວ່າສອງ ແຕ່ມື້ນີ້ຊິເອົາມາສີ່ ມື້ອື່ນມາລຸ້ນນຳກັນວ່າຊິໄດ້ບໍ່. ແລ້ວກະຊິຖ່າຍໃຫ້ເບິ່ງວິທີເອົາເຂົ້າມາໃນຫ້າງໃຫຍ່ທຸກຄົນ ເອົາລົດເຂົ້າມາໂຊໃນຕຶກໃຫຍ່ ໃນຫ້າງໃຫຍ່ຊີ້ ເຂົາເອົາເຂົ້າວິທີໃດທຸກຄົນ ຖ້າຕິດຕາມເບິ່ງມື້ອື່ນເດີ. ສະບາຍດີທຸກຄົນ ມື້ທີສອງເນາະ ມື້ນີ້ເຮົາມາພາກຊັນຄືເກົ່າທຸກຄົນ ເພາະວ່າຫຼັງຈາກມື້ວານນີ້ເຮົາເອົາເຄື່ອງ ຂົນເຄື່ອງມາໄວ້ບູດ ແຕ່ມື້ນີ້ແມ່ນເຮົາເອົາລົດມາ. ມື້ວານນີ້ທຸກຄົນ ມື້ວານນີ້ຫັ້ນວ່າທີ່ເຮົາເວົ້າເນາະວ່າລົດສີ່ຄັນ ແຕ່ວ່າປ່ຽນແຜນທຸກຄົນ ສີ່ຄັນແລ້ວມັນເຂົ້າບໍ່ໄດ້ ມັນເຂົ້າໄດ້ແຕ່ສອງຄັນ. ບາດນີ້ເຮົາກໍເລີຍຊິໄດ້ເອົາເຂົ້າແຕ່ສອງຄັນທຸກຄົນ. ພໍດີມື້ນີ້ເຮົາມາຕິດສະກອດເພີ່ມເຕີມທຸກຄົນ ໝ່ອງທີ່ເຮົາຈະເອົາລົດເຂົ້າໂຊ ມາແກ້ງານ. ຫຼັງຈາກມື້ວານນີ້ແມ່ນເຮົາເອົາເຄື່ອງມາໄວ້ ມື້ນີ້ແມ່ນເຮົາມາແກ້ງານເພີ່ມເຕີມ. ລົດເອົາເຂົ້າໄດ້ແຕ່ສອງຄັນທຸກຄົນ. ດຶງມາ. ວາງດີເດີ. ຢຽບຢູ່ພີ້ເລີຍໄປກູ. ໄອ້ດຽວເນາະ. ເດ້ທຸກຄົນ ຕອນນີ້ເຂົາເຈົ້າມ້າງປະຕູແລ້ວ ຕ້ອງໄດ້ມ້າງປະຕູນີ້ ຈັ່ງເອົາລົດເຂົ້າໄດ້. ນີ້ແຫຼະວິທີການທີ່ເອົາລົດເຂົ້າຫ້າງໃຫຍ່ ຕ້ອງໄດ້ມີມ້າງປະຕູກ່ອນ. ພໍດີລົດຢູ່. ຈະເອົາລົດຄັນນີ້ເຂົ້າກ່ອນ. ເລີຍ. ມາເລີຍ ມາເລີຍ. ໂຕດ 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 ມາເລີຍ ມານີ້. ເອົານັ້ນເຂົ້າ ເອົານັ້ນລົງ. ມາເລີຍ ມາເລີຍ ຊື້ ຊື້. ມາ ຫັກມາ ມານີ້. ມານີ້. ຊື້ ຊື້. ໄປເລີຍ. ເອີ້ນເຂົາເຈົ້າມານີ້ເລີຍໄໝ? ຄັນທີໜຶ່ງເຂົ້າໄປແລ້ວທຸກຄົນ ບາດນີ້ຄັນທີສອງ ບາດນີ້ມາລຸ້ນກັນ. ທຳອິດວ່າຊິເອົາເຂົ້າໄປສາມ ມັນຊິໄດ້ບໍ່ເດ? ເພາະວ່າເອົາລົດມາເຜື່ອຢູ່ແລ້ວທຸກຄົນ ເອົາລົດມາ ຂັບລົດມາເຜື່ອປະມານສີ່ຄັນ ຄັນເຂົ້າໄດ້ສາມກໍດີ. ຕົວຫວ່າງກີ້ຫັ້ນກໍເກືອບບໍ່ຫວິດເດ້ ຄັນໃຫຍ່ເດ້ ຄັນສີຂາວ. ພວກນີ້ບໍ່ໃຫຍ່ດອກ ພວກນີ້ເປັນລົດເກັງ. ເດ້ໆ ມາແລ້ວ. ສອງຄືສາມນີ້ ເອົາອີກ ຄັນນີ້ໄດ້ອີກ ເປັນສາມ ພໍດີເປັນສາມຄັນ. ຄັນທີສອງ. ບິດ ຜ່ານຕົວນີ້ ຄັນຕົວນີ້ມັນບໍ່ໃຫຍ່ທຸກຄົນ ຍັງອີກຄັນໜຶ່ງ ສາມຄັນ. ມາແລ້ວ. ຄັນນີ້ບໍ່ແມ່ນແທ້ ຄັນນັ້ນ ຄັນນີ້ໄດ້ສາມຄັນ. ເລີຍ ມາເລີຍ. ເບິ່ງນຳແດ່ ມາເລີຍ ມາເລີຍ. ໂອ້ຍ ມາເລີຍ ມາເລີຍ. ນີ້ຄືວິທີການເອົາລົດເຂົ້າຫ້າງໃຫຍ່ທຸກຄົນ ເອົາມາໂຊ ເພື່ອເອົາມາໂຊ. ພໍດີໄດ້ສາມຄັນ. ພໍດີລວມທັງໝົດສາມຄັນ ໄດ້ສາມຄັນ ກັບພື້ນທີ່ສ່ຳນີ້. ປົກກະຕິເຮົາກໍເອົາມາສອງ ແຕ່ຊຸດນີ້ລະເອົາມາສາມ. ດຽວມາເບິ່ງວິທີການເອົາລົດໂຊເລີຍທຸກຄົນ. ໂອ້ຍ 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 ບິດແຮງຫຼາຍ. ບໍ່ຢູ່ອະ. ຕິດເພີ່ມກໍໄດ້ ບໍ່ຍາກ ເອົາເຂົ້າໄປ. ໄດ້ສາມຄັນເລີຍເນາະ. ປົກກະຕິໄດ້ສອງ. ທີ່ພວກເຮົາເອົາມາແຕ່ລະເທື່ອຫັ້ນ ປົກກະຕິສອງທຸກຄົນ ສອງຄັນ ສຳລັບພື້ນທີ່ຕົວນີ້ ແຕ່ມາຊຸດນີ້ສາມ. ແລ້ວມາເບິ່ງຕອນທ້າຍທຸກຄົນວ່າ ສາມຄັນມັນຊິອອກມາປະມານໃດ ຮູບຊົງການຈອດຂອງເຮົາ. ແລ້ວພໍດີ ພໍດີຢຽບເສັ້ນແລ້ວຮະ. ປະເດັນເຮົາ ປະເດັນເບື້ອງນັ້ນແຫຼະເນາະ ມັນຈະເປີດອັນນັ້ນ. ຢຽບເສັ້ນເລີຍ. ໂອ້ ພໍດີເລີຍນະ. ພໍດີເລີຍຕົວນີ້ ພໍດີຢຽບພົມເລີຍ ພໍດີຢຽບພົມ. ອອກມາແລ້ວຄ່ອຍໝູນພວງມາໄລ. ອີກ ມາອີກ. ໄດ້. ຖືວ່າເສັດສົມບູນແລ້ວທຸກຄົນ ບາດນີ້ນະ ລວມທັງໝົດໄດ້ສາມຂັ້ນທີ່ພວກເຮົາເອົາມາໂຊ. ສະບາຍດີ ຍົງ ອາຍົງ. ດີ ລູກຄ້າເຂົ້າເບິ່ງແລ້ວທຸກຄົນ ພໍດີລູກຄ້າເຂົ້າເບິ່ງ. ໃຫ້ແຕ່ແລ້ວປຸບ ລູກຄ້າກໍມາເບິ່ງໂລດທຸກຄົນ. ຖືວ່າເສັດສົມບູນແລ້ວມື້ນີ້ນະ. ຖືວ່າແລ້ວລະທຸກຄົນ ເສັດສົມບູນແລ້ວມື້ນີ້ນະ ແລ້ວໝົດລະ. ເອົາລະທຸກຄົນ ສຳລັບຄລິບນີ້ກໍຊິຝາກໄວ້ພຽງສ່ຳນີ້ເດີທຸກຄົນເດີ. ເຈີກັນໃໝ່ຄລິບຕໍ່ໄປ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ. ສະບາຍດີທຸກຄົນ.